ເອົາ ທັກທາຍສະບາຍດີເນາະພີ່ນ້ອງເນາະ, ມື້ນີ້ພົບກັບບ່າວຕຽງຄຳນາກາຍອີກຄັ້ງໜຶ່ງພີ່ນ້ອງ. ມື້ນີ້ເດີນທາງໄປຖ່າຍທຳລາຍການໃຫ້ກັບນ້ອງມະນາວພີ່ນ້ອງເອີຍ. ເພິ່ນຈະເປັນນັກຮ້ອງເນາະ. ໄປ ໜຸ່ມໆ ໂອ້ ປາດໂທ້ ອັນນີ້ມືຈັ່ງໃດກໍ ອັນບໍດີກາດຂອງນ້ອງມະນາວອັນນີ້ ແມ່ນບໍ່? ເອີ ແມ່ນແຫຼະ. ໂອ້ ຈ້າງມາເປັນບໍດີກາດ. ໂອ້ຍ ເຫັນໜ້າຊື່ເຂົາກໍຢ້ານແລ້ວນ້ອງເອີຍ. ຕ້ອງຫ່ວງດອກ ບໍ່ມີຜູ້ໃດມາຢ້ຽມກັບມະນາວລະ. ມາແຕ່ແຂວງສາລະວັນພຸ້ນເດ້. ປາດໂທ້ ບ່າວສາລະວັນບໍ່ນີ້? ບໍ່ອັດຕູເລີຍບໍ່ເຮີ້ຍ? ແມ່ນ. ໄປເວົ້າສາລະວັນໃຫ້ຟັງໄດ້ໄໝ? ເວົ້າເປັນບໍ່? ເປັນ. ສາລະວັນໃດ? ເອີ ກະແບບເວົ້າພາສາສາລະວັນເປັນຢູ່. ໄດ້ບໍ່? ໄດ້. ໄດ້ຢູ່ເນາະ. ແມ່ນ. ມີ ຮູ້ຈັກຄຳຂວັນສາລະວັນບໍ່? ບໍ່. ບໍ່ຮູ້. ເອົາແລ້ວ. ຮູ້ແມ້ ເວົ້າຮູ້ແດ່ແມ້. ໂອເຄ ໂອເຄ ເອົາ ຜູ້ເດີນາງເອກ ກິບຕິ ນັກຮ້ອງເຮົາ. ສະບາຍດີ. ສະບາຍດີ. ສາວມະນາວ ກັບອັນນີ້ອ້າຍເພິ່ນ ອັນນີ້ອ້າຍໃຫຍ່. ເອົາ ເຈີກັນຢູ່ບ້ານດອນພີ່ນ້ອງ ບ້ານດອນ. ເອົາ ຕອນນີ້ກຳລັງເດີນທາງໄປບ້ານດອນພີ່ນ້ອງ. ກະມື້ນີ້ຖ່າຍຈັກເພງອ້າຍ? ສອງ ສອງ ສອງເພງ. ແມ່ນໆ. ມັນມີເພງອີ່ຫຍັງແດ່ນີ້? ເພງມະນາວ ແລ້ວແຟນເກົ່າມາຢາມ. ແຟນເກົ່າມາຢາມ ມາແທ້ຫວາ? ບໍ່ມີ. ເອີ ຊື່ເພງຊື່ໆເດີພີ່ນ້ອງເດີ. ແລະອີກເພງໜຶ່ງເດ? ເພງຂອງອາທິດນ້ອຍແດນພູເຂົາ ບໍ່ເຊື່ອສາວນາກາຍ. ໂອ້ ບໍ່ເຊື່ອແລ້ວເນາະ ສາວນາກາຍເນາະ. ແມ່ນໆ. ສາວນາກາຍເໜືອບໍ່ ນາກາຍໃຕ້? ເບິດເມືອງ ເບິດເມືອງ. ໂອ້ຍ ມີປົມອັນໃດເດ້ພີ່ນ້ອງເອີຍ. ອ້າຍຂ້ອຍຈະບໍ່ເຊື່ອສາວນາກາຍລະ. ເຊື່ອສາວຫຼັກຊາວບໍ່? ເອີ ເຊື່ອເປັນບາງຄົນ ບໍ່ເຊື່ອເປັນບາງຄົນ. ແຕ່ວ່າບໍ່ເຊື່ອເພິ່ນກໍຈະເປັນທີ່ຊັງແຫຼະເນາະ. ເນາະ ແມ່ນໆໆ. ເນື້ອເພງ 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 ເວົ້າໃສ່ຄົນຂີ້ຕົວະ. ເຂົາເອີ້ນວ່າບໍ່ເຊື່ອຄົນຂີ້ຕົວະ. ສາວບ້ານນາກາຍ ສາວເມືອງນາກາຍເນາະ ສາວເມືອງນາກາຍ. ຄັນຜູ້ໃດຂີ້ຕົວະລະແມ່ນຜູ້ບ່າວບໍ່ເຊື່ອເນາະ. ບ່າວບໍ່ເຊື່ອ. ຫາກສ່ວນໃຫຍ່ກະ ສ່ວນໃຫຍ່ແລ້ວເຂົາກະ ສາວນາກາຍເຂົາກະເປັນຄົນຈິງໃຈຫັ້ນແຫຼະ ເປັນຄົນ ແມ່ນໆ ອັນນີ້ສາວນາກາຍຂອງແທ້ລະນີ້ຮະ ເກີດຢູ່ເມືອງນາກາຍຂອງແທ້. ແຕ່ວ່າສາຍເລືອດ ສາຍເລືອດນີ້ກະຊິມາຈາກທາງເໜືອພຸ້ນແຫຼະພີ່ນ້ອງເອີຍ ທາງ ລູກຊອດ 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 ພວນກັບເມີຍ. ອໍ ເມືອ ເຜົ່າພວນກັບເຜົ່າ ພວນ ເຜົ່າພວນນີ້ສາຍເລືອດຂອງພໍ່ ເຜົ່າເມີຍນີ້ສາຍເລືອດຂອງແມ່ເນາະ. ລູກຊອດນີ້ຊິງາມຄູ່ຄົນໄດ໋ນີ້ ລູກຊອດນີ້ມັກຈະງາມ. ເອົາ ດຽວຈັ່ງໃດເບິ່ງບັນຍາກາດ ພີ່ນ້ອງກະໃຫ້ພີ່ໃຫ້ນ້ອງໄດ້ຕິດຕາມ ແລ້ວກະຝາກຜົນງານຂອງນ້ອງມະນາວ ແລ້ວກະອາທິດນ້ອຍແດນພູເຂົານຳເນາະ. ກະມີຫຼາຍຜົນງານເພງພີ່ນ້ອງ ແຕ່ບ່າວຕຽງຄຳມັກສຸດໆ ມີເພງໜຶ່ງ ກະແຟນເກົ່າມາຢາມຫັ້ນແຫຼະ ເວີຊັນໜ້າຈະເປັນຍຸກກ່ອນໆເນາະ. ເອີ ອັນນີ້ cover cover ໃໝ່ cover ໃໝ່ຕົວນີ້ເນາະ ດົນຕີໃໝ່ອີກ ດົນຕີໃໝ່ ມັນກະແຮງຊິພັດທະນາກວ່າເກົ່າຫັ້ນແຫຼະ. ແມ່ນໆ ຄິດວ່າ ຄິດວ່າ ຈະພັດທະນາ ກວ່າເກົ່າ ມັນກະໂອເຄຢູ່ເນາະ. ແຕ່ວ່າຢ້ານເຂົາເຈົ້າລືມນະ ຢ້ານເຂົາເຈົ້າລືມ ເຂົາເຈົ້າລືມ ຕ້ອງມາເອົານັກຮ້ອງໃໝ່ມາ cover ໃໝ່ອີກ ດົນຕີໃໝ່ໆອີກ ທີ່ກຳລັງຮິດ. ກະຕິດຕາມເບິ່ງຫຼາຍໆຜົນງານເພງເລີຍພີ່ນ້ອງເອີຍ ທີ່ເພິ່ນໄດ້ປ່ອຍຊິງເກິລໄປ ໂດຍສະເພາະຢູ່ເມືອງນາກາຍຂອງເຮົາກະ ສາວບ້ານໝາກເຟືອງນີ້ ສາວນາຫາວນາວາງນີ້ ຍັງອີກຫຼາຍໆບົດເພງເນາະ ອ້າຍເນາະ. ແລ້ວກະ ແມ່ນໆ ສາວພາກເໜືອບໍ່ ແມ່ນຫຍັງກໍ ຮັກສາວພາກເໜືອ ຮັກສາວພາກເໜືອ. ເອີ ຕົວນີ້ມາແຮງ ມາແຮງຂະໜາດເລີຍໃນຊ່ອງຂອງເພິ່ນເນາະ ຊ່ອງອາທິດນ້ອຍແດນພູເຂົາ. ໂຕມາແຮງແທ້ໆ ກໍຍັງມີກວ່ານັ້ນອີກເດ້ ຍັງມີກວ່ານັ້ນອີກເນາະ. ເອີ ແຕ່ງກັບເຂົາເຖິງນ້ອງ. ຖືວ່າຮັກສາວພາກເໜືອນີ້ເປັນລຳເນາະ ສຳຮອງຂອງອັນ ແຕ່ງກັບເຂົາເຖິງນ້ອງນະ. ແຕ່ງກັບເຂົາເຖິງນ້ອງ ຊິໄດ້ 10 ລ້ານແລ້ວເດ້. ໂອ້ ຊິໄດ້ 10 ລ້ານວິວແລ້ວເດ້. ຖືວ່າເພງລາວທີ່ແຕະ 10 ລ້ານວິວນີ້ບໍ່ແມ່ນທຳມະດາເດ້ພີ່ນ້ອງເອີຍ. ບາງຄົນກໍຊິບໍ່ຮູ້ຊ້ຳວ່າ ເອີ ຕົວຕົນຂອງນັກຮ້ອງແມ່ນແທ້ບໍ່ ບໍ່ແມ່ນໄປລິບຊິງເອົາບໍ່ຫັ້ນນະເນາະ. ອັນນີ້ກໍຄືໂຕຈິງ ໂຕເປັນໆ. ດຽວມື້ນີ້ເຮົາກໍຊິໄດ້ ບ່າວຕຽງຄຳກໍຊິໄດ້ຮ່ວມງານກັບເພິ່ນ ກໍຫຼາຍເທື່ອແລ້ວແຫຼະ ແຕ່ບໍ່ໄດ້ອອກອາກາດພີ່ນ້ອງ. ຕັ້ງແຕ່ເບື້ອງຕົ້ນທີ່ຍັງບໍ່ທັນໄດ້ຮູ້ຖ່າຍຄລິບຊ້ຳເນາະ ຕອນນັ້ນກໍອາດຈະຍັງເປັນຜູ້ບ່າວສ່ຳນ້ອຍຢູ່ ຜູ້ບ່າວແຫວ່ງຢູ່ ກໍ ກຳລັງ ລັງຢາກຮຽນຮູ້ເນາະ. ກຳລັງຢາກຮຽນຮູ້ ກໍໄດ້ໂອກາດຈາກເພິ່ນ ແຕ່ສະໄໝແຜ່ນຊີດີ ດີວີດີເນາະ. ແມ່ນ. ຕອນນັ້ນ ໂອ້ ສູ້ຊົນກັນມາບໍ່ທຳມະດາ. ບໍ່ແມ່ນບ່າວຕຽງຄຳບໍ່ໄດ້ຍົກຕູ້ນຳບໍ່? ໄປເປັນຄອນວອຍ ເປັນຄອນວອຍນຳອີກ. ເປັນຄອນວອຍຂອງອາທິດນ້ອຍແດນພູເຂົາອີກເດ້ພີ່ນ້ອງ ສະໄໝກ່ອນໆ. ຮ້ອງເພງອີກເນາະ ຮ້ອງເພງອີກເນາະ. ຮ້ອງເພງກໍເປັນຕອນນັ້ນ ແຕ່ຕອນນີ້ນີ້ເລີ່ມບໍ່ຢາກຮ້ອງລະ. ລືມແລ້ວບໍ່ຕອນນັ້ນ? ດັງດຽວນີ້ລະລືມແລ້ວບໍ່ຕອນນັ້ນ? ຕອນສະໄໝນັ້ນນີ້ມັກຮ້ອງເພງຄົນບ້ານດຽວກັນ ລະເພິ່ນຊ້ອມໃຫ້ ປາດໂທ້ ເຄີຍໄດ້ຕິບຢູ່. ບັນຍາກາດຢູ່ບ້ານໜອງປິງລືມແລ້ວບໍ່? ໜອງປິງ ໜອງປິງ ໂອ້ຍ ຜູ້ສາວມັກຂະໜາດເລີຍ. ອາທິດນ້ອຍແດນພູເຂົາ ອັນເຊັດສຽງທາງຫຼັງເນາະ ກຳລັງຊຶມເຊົາ ເປັນຜູ້ຮ້ອງ. ບ່າວຕຽງຄຳ ໂອ້ ເກັບເງິນຢູ່ໜ້າ ເກັບເງິນ ເກັບເງິນຕິບຜູ້ສາວຢ່າງດຽວ. ຈົນມາຮອດສະໄໝນີ້ພີ່ນ້ອງເອີຍ ກໍຍັງ ພວກເຮົາກໍ ເພິ່ນກໍຍັງສືບຕໍ່ຢູ່ ສືບຕໍ່ຜົນງານເພງໃຫ້ພີ່ໃຫ້ນ້ອງ ເອົາຈົນບໍ່ມີແຮງຮ້ອງພຸ້ນແຫຼະເນາະ. ແມ່ນໆໆ ເອົາ ເກີດມາເພື່ອສິ່ງນີ້ແລ້ວ ເກີດມາເພື່ອສິ່ງນີ້ ໃຈມັກ. ຕອນນີ້ເພິ່ນກໍກຳລັງຖ່າຍທອດໃຫ້ວິຊາໃຫ້ກັບລູກສາວ ລູກສາວເພິ່ນ ຄືຊິແມ່ນຜູ້ນີ້ແຫຼະສືບແທນ ນ້ອງມະນາວ. ນ້ອງມະນາວ ມະນາວ ສອນມີໄຊ ເພິ່ນກໍອອກຫຼາຍຊິງເກິນແລ້ວແຫຼະ. ໃໝ່ໆ ໃໝ່ໆນີ້ກໍ ເອົ້າ ຊິຮ້ອງເພງ ເພງຫຍັງນ້ອງມະນາວ ເວົ້າແດ່. ຮະ? ເພງຫຍັງ ຊິໄປຮ້ອງເພງຫຍັງມື້ນີ້? ແຟນເກົ່າມາຢາມ. ແຟນເກົ່າມາຢາມ ຊື່ເພງເດີ ແຕ່ຕົວຈິງອະຍັງໂສດ ຍັງບໍ່ມີແຟນເທື່ອ ຍັງຮຽນຢູ່ ມ.7 ເນາະ. ແມ່ນ. ມ.7 ເປັນທັງສາວສິລະປະນຳເນາະ ກໍຝາກນ້ອງມະນາວນຳພີ່ນ້ອງ ນ້ອງມະນາວ ສອນມີໄຊ. ຜົນງານເພງເກົ່າກໍຕິດຕາມແດ່ເດີ ຄັນມີເພງໃໝ່ກໍຝາກເພງເກົ່າແດ່. ເອົາເນາະພີ່ນ້ອງ ບັນຍາກາດຮອດແລ້ວເດີ ມື້ນີ້ມາເບິ່ງບັນຍາກາດບຸນກອງເຂົ້າ ນີ້ກໍຄືກອງເຂົ້າບ້ານດອນ ເມືອງນາກາຍ ແຂວງຄຳມ່ວນເນາະ ກະຖືວ່າເປັນການເຮັດບຸນ ເພື່ອເປັນການສະເຫຼີມສະຫຼອງປະຕູໂຂງນຳພີ່ນ້ອງນີ້ ບັນຍາກາດ ໂອ້ ກອງເຂົ້າພີ່ນ້ອງ ກອງເຂົ້າບ້ານດອນເນາະ. ມື້ນີ້ກໍເປັນ ມື້ນີ້ເປັນມື້ຕັ້ງເນາະ ມື້ອື່ນໃສ່ບາດ ມື້ນີ້ເປັນມື້ຕັ້ງ ມື້ອື່ນໃສ່ບາດເນາະ. ກໍເຊີນຊວນທຸກທ່ານທີ່ຢາກເຮັດບຸນ ຮ່ວມບຸນຮ່ວມກຸສົນນຳກັນ ກໍຂໍເຊີນເລີຍເນາະພີ່ນ້ອງເນາະ. ນີ້ບຸນກອງເຂົ້າ ເບິ່ງບັນຍາກາດ ຄັກແຮງພີ່ນ້ອງ. ເພິ່ນກະລົງມາຈັງຫັນເນາະ ວັດໂຄກສະຫວ່າງອີ່ຫຼີເນາະ. ມື້ນີ້ກະຕຽມມາຖ່າຍທຳລິບຊິງ ຕຽມຖ່າຍທຳລິບຊິງໃຫ້ສອງເພງເນາະ ໃຫ້ກັບອ້າຍອາທິດນ້ອຍແດນພູເຂົາ ແລ້ວກະນ້ອງມະນາວເນາະ ນ້ອງມະນາວນຳ. ທີມງານ ທີມງານມາຈາກແຂວງສາລະວັນ. ໂອ້ ຜູ້ບ່າວນີ້ຄືຫຼໍ່ແທ້ ມາແຕ່ໃສນີ້? ຊື່ຫຍັງນີ້? ບອກອ້າຍກ່ອນມາ. ດຽວໆ ບອກກ່ອນ ຊື່ຫຍັງ? ໃຫ້ຜູ້ສາວໄດ້ຮູ້ເດ້. ຊື່ທູເນາະ. ຊື່ທູ. ບໍ່ ມີແຟນແລ້ວບໍ່? ຍັງເດີ. ຍັງ ຍັງ. ໃຄເດີ. ທູ ບໍ່ແມ່ນທີ. ທູບໍ່? ອັນນີ້ທຣີ ອັນນີ້ນ້ອງມະນາວ. ໂອ້ ນີ້ມື້ນີ້ມາຖ່າຍທຳລິບຊິງເພງແຟນເກົ່າມາຢາມ. ແຟນເກົ່າມາຢາມ ແລະ ແຟນເກົ່າກໍຄື ຂ້ອຍເອງ ຂ້ອຍເອງ. ໂອ້ຍ ຈົບຂ່າວ ຖືວ່າໄປຕໍ່ບໍ່ໄດ້ລະ. ຊື່ເພງເນາະ ຊື່ເພງ ຊື່ເພງຊື່ໆ. ເຂົາຍັງໂສດ ໄປແອບອ້າງບໍ່ໄດ້ເດີ. ແອບອ້າງວ່າຊິບໍ່ໄດ້ ຄ່າດອງຕົກເບິດ. ກຳລັງຊິໄດ້ອັນຄ່າດອງ ເພາະວ່າຕົກຊ້ຳ. ເນາະ ມື້ນີ້ມາເຮັດຫຍັງມື້ນີ້? ຖືວ່າຖ່າຍຢູ່ແດດບໍ່ງາມເນາະ ເຮົາມາຢູ່ຮົ່ມມາຖ່າຍ. ມື້ນີ້ມາເປັນຕາກ້ອງ ມາເປັນຕາກ້ອງ. ເຊົາລະວ່າອາໄສອັນປະມູນບອງເບຍ ເອົາລະ ບໍ່ທັນເຂົາ ບໍ່ທັນເຂົາແນ່. ເທື່ອໜ້າໄປໃຫ້ທັນແມ້ ເຈົ້າຖິ່ນແທ້ໆເນາະ. ໂອ້ ຕາຍເຈົ້າ. ມັນມີພວກຫົວດື້ສອງສາມຄົນດອກ. ພວກດື້ແຮງເດ້ພວກນັ້ນເນາະ. ຢູ່ບັກໄກໆກໍຍັງມາຍອມເລີຍ. ຢູ່ສະຫວັນຍັງມາຮອດພີ້ເນາະ. ຍອມເຂົາລະ. ມາເປັນຕາກ້ອງແທນເນາະມື້ນີ້ເນາະ. ຮັບຈ້າງໄປວັນໆນີ້ ຫາກິນໄປວັນໆ. ເຮັດແນວໃດຊະ ອັນນັ້ນກໍບໍ່ທັນໝູ່ລະ. ຢ່າຊະ. ມັນເປັນນຳເຈົ້າຂອງວົງໄດ໋ເນາະ. ໂອ້ຍ ຈຳເງິນລະ ຈຳເງິນລະ ກໍຍັງບໍ່ໄດ້ເນາະ ບໍ່ຊະນະເຂົາ. ໂອ້ ວັນນີ້ມາປ່ຽນອາຊີບເນາະ. ປ່ຽນ ຖ່າຍ MV ເພງ. ຖ່າຍ MV ເພງຊະ ຊ່ອຍໜ່ອຍເດີ ຊ່ອຍຫວາ ຊ່ອຍເດີ ຕົວປະກາດ ປຶບ ມາອີເຕົ່າ ນີ້ເນາະ ນາງເອກເຮົາ ສະບາຍດີ. ມື້ນີ້ເຮົາມາຖ່າຍ MV ເພງຫຍັງ? ເພງແຟນເກົ່າມາຢາມ ແຟນເກົ່າມາຢາມ ແຟນ ເສຍດາຍອ້າຍບໍ່ແຄ ວ່າເຮົາຕ້ອງມາຢາມກ່ອນ ເຈົ້າເຮົາບໍ່ແຄ. ເອົານີ້ ເອົາ ສະບາຍດີ ເອົາ ໝໍນີ້ແຫຼະ ບັກນີ້ແຫຼະ ໂຕຕຶງທີ່ສຸດທີ່ຍາດກະປ໋ອງເບຍເຮົານີ້ ມາແຕ່ສະຫວັນພຸ້ນ ເຈົ້າຖິ່ນແທ້ໆ ເຈົ້າຍັງບໍ່ໄດ້ ບໍ່ທັນອົງ ຍອມ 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 ບໍ່ ແທ້ໆ ເຮົາກໍຊິປັ້ນແລ້ວນະ ເອີຍ ຢ່ານ້ອຍໃຈແມ້. ມື້ແລງນີ້ຕ້ອງໄດ້ຕີໃຫຍ່ເອົາລະ ມື້ແລງນີ້ ໂອເຄ ຜູ້ໃດຊິເກັບປ໋ອງເບຍນີ້ຕ້ອງຕີໃຫຍ່ເອົາ ໃຫ້ມາຫັ້ນແຫຼະເອົາ ອັນນີ້ເນາະ. ໂອ້ ເອົາ ສາວບ້ານດອນເອີຍ ຄັນວ່າກິນເບຍແລ້ວກະເກັບໄວ້ໃຫ້ອ້າຍເດີ ຈັກໜ້ອຍໝໍນີ້ຊິໄປຍາດ ບໍລິການເຮົານະ ຈ້າງມາເທົ່າໃດ? ບ້ານດອນມາແລ້ວ ຈ້າງເຂົາວະ ໃຫ້ເຂົາໂລລະ 40 ພັນ. ມຶງໄປຂາຍເທົ່າໃດບາດນີ້? ໄປຂາຍ 30. ໂອ້ຍ ຕາຍຫ່າ ເອົ້າ ກຳໄລ ກຳໄລບໍ່ມີ ແຕ່ເຮົາກໍໃຫ້ຜູ້ສາວແດ່ ກໍບໍ່ເປັນຫຍັງດອກ ເພາະວ່າອັນນີ້ມັນເປັນເຮົາຄ້າຂາຍຢູ່ເທິງພູ ແມ່ນ ບໍ່ມີຫຼຸບ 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 ແນ່ນອນ ມີແຕ່ໄດ້ ມີແຕ່ໄດ້ກັບໄດ້. ເອົ້າ ເອົ້າ ຈັບໄປຈັບມາລັກເງິນອ້າຍບໍ່ນີ້? ເອົ້າ ເງິນອ້າຍຖືມາ 2,000 ບໍ່ເຫັນດຽວນີ້ 2,000 ກີບ. ເອົ້າ ງານບຸນກອງເຂົ້າພີ່ນ້ອງເອີຍ ມື້ນີ້ມາຖ່າຍລິບຊິງ ຖ່າຍລິບຊິງໃຫ້ກັບນ້ອງມະນາວ. ມື້ນີ້ນ້ອງມະນາວກໍຊິຈັດໄປໜຶ່ງຜົນງານເພງເນາະ ເພງແຟນເກົ່າ ແຟນເກົ່າປະເມຍ ໃຫ້ແຟນເກົ່າປະເມຍ ແຟນເກົ່າມາຢາມ ແຟນເກົ່າມາຢາມ. ຈັ່ງໃດກໍຝາກຜົນງານຂອງນ້ອງແດ່ເດີພີ່ນ້ອງເອີຍ ນ້ອງມະນາວ ສອນມີໄຊເນາະ ກໍອອກຫຼາຍຊິງເກິນແລ້ວລະ. ຜູ້ໃຫ້ການສະໜັບສະໜູນ ມາເບິ່ງກ່ອນ ມາເບິ່ງທາງນີ້ກ່ອນ ງາມບໍ່ ບໍ່ງາມ ເທ່ບໍ່ ບໍ່ເທ່. ເປີດ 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 ແລ້ວຈະເບິ່ງອັນໜ້າຄົນມັນພໍໄດ້ແລ້ວ ອັນທາງຫຼັງກໍເບີໆກໍໄດ້. ລອງໆເບິ່ງ ບໍ່ລອງກໍບໍ່ຮູ້ນີ້ ມັນແດດອ່ອນເດ້. ມັນຊິໄດ້ແຕ່ມຸມປະມານສ່ຳນີ້ແຫຼະ ຄົນຈະຢູ່ເຄິ່ງກາງ ເງີຍຂຶ້ນກໍໄດ້. ເບິ່ງແລ້ວມັນຍັງໄປເຫັນທັງສອງຕູ້ ແລ້ວກໍໂອເຄ ໂອ້ ບໍ່ຢາກໄດ້ໝົດ ປ່ອຍໄປປ່ອຍມາເນາະ. ແມ່ນ ໂຕນີ້ມັນຊິຖ່າຍສະເພາະເຈາະຈົງ ມັນຈະບໍ່ເນັ້ນວິວ. ເອົາ ໂອເຄ ມັນກ່ອນ ເຮັດກ່ອນ ຮັກສາມາ. ເອົາ ມາ ຜູ້ຊ່ອຍ ດຽວອ້າຍຈ້າງ ຈ້າງອີກແລ້ວ. ທັງເບິດແຫຼະແມ່ນອ້າຍຮັບງານມາຫັ້ນ 200,000 ດຽວອ້າຍຈ້າງໂຕ 500,000 ເລີຍ. ກຳໄລ ກຳໄລ. ເອົາ ເຫັນບໍ່? ໂອ້ຍ ອ້າຍບ່າວສາລະວັນແນ່ໃດ ໜຸ່ມສາລະວັນເນາະ ໜຸ່ມສາລະວັນ ຈັດໄປ. ຖ່າຍແລ້ວຄືມາຖ່າຍເຮົາ. ອ້າຍເປັນ ອັນນີ້ອ້າຍເປັນ acting ໃຫ້ກ່ອນ. ຕົ້ນແບບ ຕົ້ນແບບ ຄືໂຕໜູ. ເອົານ້ອງມະນາວຢືນເບິ່ງດູ ປະມານນີ້ຫວາ ຂະຫຍັບເບິ່ງ. ມັນຍາກເຮັດໄດ້ບໍ່? ໂອ້ ມັນຕ້ອງໄດ້ເອົານັກຮ້ອງມາຢູ່ເຄິ່ງກາງຕິເບາະ? ນັກຮ້ອງຕ້ອງຢູ່ເຄິ່ງກາງ. ວາງນີ້ໄດ້ບໍ່ລະ? ວາງນີ້ ວາງນີ້ ປະມານນີ້ ມັນຊິເຫັນ. ເອົານັກຮ້ອງເດັ່ນເດີ ທາງຫຼັງບໍ່ເດັ່ນກໍໄດ້. ປະມານນີ້ໄດ້ບໍ່? ເອົາເບິ່ງນີ້ ຕາກ້ອງເຮົາ ສຸດກໍໄດ້ບໍ່? ຮະ? ເອົາປະມານຂານີ້ໄດ້ບໍ່? ໂຕໃດ? ເຮົາເນັ້ນແບບຫຼາຍກວ່າບໍ່? ເນັ້ນ ບໍ່ ເອົາປະມານນີ້ແຫຼະ ປະມານນີ້ແຫຼະ. ດຽວຖ່າຍແລ້ວແຫຼະ ລອງກົດເບິ່ງ ເຣັກຄອດເບິ່ງ ເຣັກຄອດ ປັບນຳເດີ. ແດດຮ້ອນແຮງຮ້າຍບັດນີ້ ມັນແດດ. ເອົ້າ ແມ່ນາງເອກ. ບໍ່ ມັນສ່ອງ ມັນແດດ ມັນແດດອີ່ຫຼີໄດ໋ນີ້ ແດດເລີຍແຫຼະ ຍິເລີຍແຫຼະ. ມີຫຍັງມາຂ້າງແບບແນວຜ້າສະທ້ອນແສງ. ເອີ ໜ້າຍິເລີຍນີ້ຮະ. ຍິບໍ່ໄດ້. ບໍ່ ມັນແດດໂພດ ຫຼືວ່າຕອນປະມານແດດຮົ່ມບໍ່? ຈັກໜ້ອຍໜ້າດຳເຂົ້າກັນ ເພາະວ່າມັນເປັນ ວິວນີ້ມັນແດດແຮງ ແຕ່ວ່າໂອເຄຢູ່ລະ ໂຕນີ້ຫາ ເຮົາເອົາຮູບແບບມັນກ່ອນ. ໂຕນີ້ໄດ້ແລ້ວ ແຕ່ວ່າແສງມັນກາໂພດ. ນັກຮ້ອງຢູ່ຮົ່ມເລີຍບໍ່? ມັນກໍຊິບໍ່ເຫັນຮົ່ມ ຈະຢາກໄດ້ປະມານ ປະມານນີ້ລະຖືກແລ້ວ ງາມແລ້ວ ນັກຮ້ອງຢູ່ປະມານນີ້ນະ. ແຕ່ວ່າບ່ອນນັ້ນ ແຕ່ມັນກະແມ່ນ ເຮົາຄັນວ່າໄດ້ແທ້ ມີຜ້າກອງແສງບໍ່? ມາກັ້ນໄວ້ກໍໄດ້. ເອີ ມີບໍ່? ຜ້າດຳໆ ແມ່ນບໍ່? ບໍ່ ອັນຜ້າຕົວລາຍເຊັດ ຄືຕົວສີຂາວໆນະ. ເອີ ບໍ່ມີແລ້ວ ບໍ່ທັນຕຽມໄດ້ນະເນາະ ຖ້າບໍ່ຍົກຄັນຮົ່ມມາ. ຄັນຮົ່ມບໍ່ໄດ້ ມັນມືດ ເປັນເງົາ ມັນເປັນເງົາ ມັນບໍ່ຄືຕົວນັ້ນ. ຜ້າກອງແສງກໍຄືໃຫ້ເປັນແສງເປັນລະມຸນ ອ່ອນລົງກວ່ານີ້ ອັນນີ້ ມັນໜ້າເປັນເງົາເລີຍບໍ່? ເອີ ມັນແມ່ນ ອັນນີ້ໂອດໄໝ້ເລີຍແຫຼະ ໄໝ້ເລີຍ ເນາະ. ແມ່ນ ມັນແດດແຮງສ່ຳນີ້ຮະ ມັນຕ້ອງລະດັບ 3 ໂມງ 4 ໂມງ. ຄືມາເບິ່ງ ມັນເຫຼື້ອມເນາະ ອັນນີ້ເນາະ ໜ້າເຫຼື້ອມ ໜ້າເຫຼື້ອມ ບໍ່ ໜ້າມື່ນ ໜ້າເຫຼື້ອມ ໜ້າເຫຼື້ອມເບິດ. ໂອ້ຍ ບໍ່ແຮງ ແຮງເກີນ. ມັນບໍ່ມີຂອງອ້າຍກໍໄດ້ ມັນແດດໂພດ ແຕ່ມັນທົນເຮົານີ້ແລ້ວ ມັນຜູ້ເປັນຕົວ subject ແລ້ວມັນຊິທົນບໍ່ໄດ້ນະ. ໄປຕັດເດີ ຄັນວ່າເຈົ້າຢາກຖ່າຍເປັນເຊັດຕອນຮົ່ມກໍໄດ້ ແບບປ່ຽນມຸມເອົານະ ເປັນສາກ ຢາກເຂົ້າມາສັບ ເຮົາຖ່າຍເບິດເພງໜຶ່ງ ແລ້ວມາຕໍ່ເພງນີ້ ຫາມຸມອັນອື່ນ ລອງເບິ່ງພີ່ນ້ອງ. ເອົ້າ ຢູ່ພີ້ບໍ່? ອ້າວ ຫົວໜ້າວົງດົນຕີຢູ່ພີ້ເນາະ. ເອີ ບໍ່ ມາ ໂອ້ຍ ມາວ່າຊິມາເອົາໂຮງທານເຂົ້າຈີ່ເຂົາເຈົ້າ ບໍ່ທັນ ບໍ່ ບໍ່ທັນ. ຂ້ອຍວ່າຊິມາຈົ່ງທ້ອງໄວ້ກິນໄຂ່ແລ່ນໄດ້ນີ້ ຫ້າງທ້ອງໄວ້ກິນໄຂ່ແລ່ນໄດ້ນີ້. ເອີ ເວົ້າວ່າຢູ່ວົງດົນຕີມີລາບຊີ້ນລາບຫຍັງກໍເລີຍ ເອີ ລາບຊີ້ນ ເມຍຕົ້ມໄກ່ໃຫ້ກິນຢູ່ເຮືອນບໍ່ກິນ ຫ້າງທ້ອງໄວ້ກິນໄຂ່ແລ່ນຢ່າງດຽວ. ໂອ້ ຍັງຢູ່ບໍ່ລາບຊີ້ນ? ເອີ ມາຊ້າ ບໍ່ແມ່ນຍັງແຕ່ຄລິບບໍ່? ຍັງແຕ່ຄລິບ. ໂອ້ຍ ຄລິບມັນຊິອີ່ມບໍ່ບາດນີ້ເນາະ. ເອົາ ງານບຸນ ດຽວປະສານເບິ່ງໃຫ້ ດຽວປະສານ. ງານບຸນກອງເຂົ້າພີ່ນ້ອງ ບ້ານດອນເນາະ ວັດໂຄກສະຫວ່າງ ບ້ານດອນ ເມືອງນາກາຍ ແຂວງຄຳມ່ວນນີ້ເນາະ. ເພິ່ນກະສະຫຼອງປະຕູໂຂງນຳເນາະ ກະຫຼາຍສິ່ງຫຼາຍຢ່າງທີ່ເພິ່ນ ເອີ ດຽວລືມ ໂອ້ ມື້ແລງກ່ອນ ແລ້ວຊິເອົາມາ ມີໄດ້ບັດຢູ່. ອັນໃດ? ໄດ້ບັດ ເອີ ໄດ້ບັດຢູ່ ມື້ແລງ ມື້ແລງຍັງມາໃໝ່ ຍັງມາໃໝ່ພີ່ນ້ອງ. ເດ້ ເພິ່ນກະ ເອີ ບຸນກອງເຂົ້າເນາະ ຈຸດປະສົງຫຼັກໆນີ້ ເຮົາເຮັດບຸນກອງເຂົ້າຂຶ້ນເພື່ອອັນໃດນີ້? ເພື່ອເອີ້ນເກົ້າເອີ້ນຂວັນເຂົ້ານ້ຳຊຳປາຢູ່ແຕ່ໄຮ່ແຕ່ນາ ມາຫໍມາເຮືອນ ມາເລົ້າມາເຮຍ. ຈຸດປະສົງຫຼັກເລີຍເນາະ. ແມ່ນ ເພາະວ່າມັນເພື່ອໃຫ້ວ່າປີໜ້າມັນຈັ່ງອຸດົມສົມບູນ. ເອີ ປີໜ້າມັນຈັ່ງໄດ້ມາກກວ່າປີນີ້ ມັນຫຼາຍຂຶ້ນ. ພ້ອມນັ້ນກໍສະຫຼອງ ປະຕູໂຂງ ປະຕູໂຂງ ໂອ້ ວັດບ້ານດອນສະຫວ່າງເລີຍ ເຈົ້າ ພ້ອມດຽວ ເຈົ້າ. ແຕ່ວ່າເພິ່ນກໍໄດ້ປະຕູໂຂງວັດງາມເລີຍເດ້ພີ່ນ້ອງ ແມ່ນ ໃຫຍ່ໆງາມໆເລີຍ. ເຈົ້າ ເຈົ້າ ກໍເຊີນຊວນ ເຊີນຊວນພີ່ນ້ອງຊາວລາວເນາະ ຊາວເມືອງນາກາຍນັ້ນແຫຼະ ເຈົ້າ ມາຫຼິ້ນມາຊົມມື້ແລງ. ຂໍໃຫ້ມາເດີ. ໂອ້ ເຈົ້າ ມີວົງດົນຕີໃຫຍ່ມາອີກເນາະ. ໂອ້ ແມ່ນ ຄືໂຊກດີ ໂຊກໄຊ ເອີ ແກ້ວໂຊກໄຊ. ປາດໂທ້ ບໍ່ແມ່ນທຳມະດາເນາະ ວັດບ້ານເຮົາ ແຕ່ວ່າມີເປັນໃບໜ້າໃບຕາອັນໃໝ່ເລີຍໄດ໋ນີ້. ແມ່ນ ວົງດົນຕີ ໄດ້ຍິນຮອດຫົວພູພຸ້ນນະ. ບໍ່ເຄີຍມີເຄີຍເກີດ ແນ່ນອນ ບໍ່ເຄີຍມີເຄີຍເກີດ ຕັ້ງແຕ່ບ້ານດອນນີ້. ນອນມື້ຄືນນີ້ຍັງຕຶ້ມໆຕຶ້ມໆຢູ່ ມາບໍ່ ຜູ້ໃດມາເປີດເພງເດິກດື່ນປານນີ້ຫວາ. ມີແສງເລີຍເດ້. ຟັງໄປຟັງມາ ໂທ້ ສຽງຕູ້ຢູ່ບ້ານດອນ ໄດ້ຍິນຮອດບ້ານເຮົາ ຂ້າມໄປສາມສີ່ບ້ານພຸ້ນນະ. ເອົາ ຈັ່ງໃດກໍເຊີນຊວນພີ່ນ້ອງເຮັດບຸນນຳກັນ ບຸນກອງເຂົ້າ ວັດໂຄກສະຫວ່າງ ບ້ານດອນ ເມືອງນາກາຍ ແຂວງຄຳມ່ວນ. ປານນີ້ຍັງອາຍ. ເອີ ຄົນອາຍ ອາຍຫຍັງ ຄົນບັກຫຼາຍ ໆ ຄົນບັກຫຼາຍໆຍັງອາຍ. ໄປ ມະນາວ ຕອນຮ້ອງເພງ ຕອນນີ້ຄົນຫຼາຍໆ ວົງດົນຕີບໍ່ທັນໄດ້ເປີດ ແຟນເກົ່າມາຢາມ ເຮັດແນວໃດມື້ກີ້ນີ້? ອາຍບໍ່? ອາຍແຫຼະເນາະ. ອາຍຫຍັງ ຕົວມັດຕົວເມັນເບິ່ງບັກຫຼາຍໆ. ເອີ ຄົນຮອດບໍ່ມີ. ເອົາ ມາຖ່າຍລາຍການພີ່ນ້ອງ ເບື້ອງຫຼັງ ເບື້ອງຫຼັງ. ສາວເສື້ອແດງເດີ ມື້ແລງ. ມື້ແລງຊິເປັນສາວເສື້ອແດງ. ສາວເສື້ອແດງເນາະ ມື້ແລງເນາະ. ເຮົາຊິໄປໃສມື້ແລງ ວົງດົນຕີໃດ? ແກ້ວໂຊກໄຊ. ທີ່ມາວົງດົນຕີແກ້ວໂຊກໄຊນີ້ ເພາະວ່າລູກຊາຍລາວຫຼໍ່. ຢ່າເວົ້າແມ. ຄັນເວົ້າ ເປັນຫຍັງເວົ້າເລື່ອງລູກຊາຍລາວຈຶ່ງເຂີນໂລດ? ເອົາ ກໍເຂີນແຫຼະເນາະ. ຫຼໍ່ອີ່ຫຼີ ຫຼໍ່ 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 ຫຼໍ່ອີ່ຫຼີ. ດຽວຊິເອົາຕິບໄປໃຫ້ຈັກ 2000 ກີບ. ເອົາ ພີ່ນ້ອງ ໄປ ດຽວເຮົາໄປຫາກິນເຂົ້າກິນນ້ຳກ່ອນ ຈັກໜ້ອຍໜຶ່ງ ກິນເຂົ້າກ່ອນ. ເຈົ້າ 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 ກິນເຂົ້ານີ້ເນາະ ບຸນກອງເຂົ້າພີ່ນ້ອງ. ຈັ່ງໃດກະຢ່າລືມມາຫຼິ້ນບຸນກອງເຂົ້າເດີພຸ້ນ. ທາງນັ້ນວົງດົນຕີແກ້ວໂຊກໄຊເພິ່ນມາລົງເນາະ ກະຖືວ່າສຸດຍອດ ສຸດຍອດ ມື້ນີ້ສຸດຍອດ. ໂອ້ ແມ່ນໄທບ້ານໃດອັນນີ້ເຮີ ເຕັມອາຍະຢູ່ພີ້. ມາແຈ້ງກ່ອນໄດ໋ ບັດມາແຕ່ຊິເດີຍແນ່ນີ້. ໂອ້ ເອົາບຸນບ້ານເຮົາເນາະ. ເຈົ້າ ເຈົ້າ ເຈົ້າ. ບຸນບ້ານເຮົາ ຄ່ອຍຫຼິ້ນຄ່ອຍກິນ. ບຸນບ້ານເຮົາ ດຽວກິນເຂົ້າກ່ອນ ແລ້ວຈັ່ງວ່າກັນ. ກິນເຂົ້າກ່ອນ ແລ້ວຈັ່ງວ່າກັນ. ອັນງານນີ້ມັນງານສຳຮອງ. ງານຫຼັກໆແມ່ນຄືກິນເຂົ້າຊະກ່ອນ. ເຂົ້າກອງແລ້ວແມ່ ເຂົ້າກອງແລ້ວແມ່. ໄປເອົາແມ່ຄົວໄດ້ຈານ. ມີແມ່ຄົວນຳບໍ່? ດຽວຈັກໜ້ອຍກ່ອນເດີ. ກອງທັບຕ້ອງເດີນດ້ວຍທ້ອງ ເພິ່ນວ່າ. ກິນອີ່ມແລ້ວຈັ່ງມີພະຍາ. ຄັນຕອນຫິວໆນີ້ ໂອ້ຍ ພະຍາບໍ່ເກີດເດີຜູ້ຂ້າ. ເອົາ ໂຕເບິ່ງແມ່ ມີຄົນຖ້າອັດປະຕູ. ເຊີນບໍ່? ເຊີນທ່ານບໍ່? ໄດ້ໄຂໃຫ້ປະຕູໃຫ້ຢູ່ບໍ່ ອັນນັກຮ້ອງອະ? ໂອ້ຍ ຄືມາຈົບແທ້ວະ. ເອົາ ໂອ້ ເອົາ ຈົບໄປງານໜຶ່ງພີ່ນ້ອງ. ດຽວມື້ແລງ ມື້ແລງເຈີກັນອີກ ກັບວົງດົນຕີແກ້ວໂຊກໄຊ. ຕື່ມມື້ແລງເພິ່ນຊິຂຶ້ນເວທີໃຫຍ່. ຢ່າວ່າໄດ້ຂຶ້ນແລ້ວບໍ່ຢາກລົງຫັ້ນເນາະ. ໄດ້ຈ້າງລົງບໍ່? ສຽງຄວາມແລ້ວກະມ່ວນແລ້ວນະ ສຽງຄ່ອຍ. ມາເບິ່ງດູທາງນີ້ ໃສແມ່ຄົວຫາ? ປາດໂທ້ ແມ່ຄົວເຫາະທາງນີ້? ແມ່ນແຫຼະ. ປ້າ ມີແຕ່ຜູ້ສາວເບິດເນາະມື້ນີ້ເນາະ ບໍ່ມີຜູ້ບ່າວເລີຍ. ເບິ່ງບັນຍາກາດພີ່ນ້ອງ. ຊິເດີຍ ແມ່ຄົວຢູ່ຊິເດີຍ ຢູ່ພີ້ເບິດເນາະ. ແມ່ນເບິດບໍ່ນີ້? ແມ່ນເບິດເລີຍ. ປາດໂທ້ ມີແຕ່ຜູ້ສາວ. ນີ້ແມ່ຄົວ ແມ່ຄົວ. ບໍ່ໄດ້ມືສອງແລ້ວ ມືໜຶ່ງແລ້ວນີ້ນະ. ມືສອງ. ບັນຍາກາດພີ່ນ້ອງ ບຸນເດີ ບຸນກອງເຂົ້າ. ມາເບິ່ງທາງນີ້ແດ່. ເອົ້າ ເອົ້າ ເສັດບາດນີ້ ເສັດບາດນີ້ ເອົ້າ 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 ເສັດບາດນີ້ ເອົ້າ ເອົ້າ ບາດນີ້ ເອົ້າ ເອົ້າ ບາດນີ້ ເອົ້າ ຂ້ອຍໄດ້ຊັອດເດັດຕະຫຼອດດອກ ອັນຜູ້ສາວປົບກ້ອງຂ້ອຍນີ້ ກ້ອງຂ້ອຍມັນລະສ່ຳກັບມີດ. ມາເຮັດກິນບໍ່ນີ້? ເຮັດກິນເນາະນີ້ເນາະ. ເຮັດກິນ ເຮັດກິນພີ້ເບິ່ງ. ອັນນີ້ພະແນກລ້າງ ພະແນກທຳຄວາມສະອາດເລັບ. ບຸນບ້ານດອນ. ໂອ້ຍ ເບິ່ງເຕົາ ເຕົາເພິ່ນນີ້ເນາະ. ພີ້ ທາງພີ້ພະແນກຄົວກິນ. ໂອ້ ມີຈຸຢູ່ບໍ່? ມີຊອຍຈຸຢູ່ບໍ່? ບໍ່ມີເນາະ ບໍ່ມີເນາະ. ເຂົາບໍ່ໄດ້ກິນດິບເດ້ ເຂົາບໍ່ກິນດິບເນາະ. ຫາກລາບຊິແຕ່ງໄປຫັ້ນບໍ່ແມ່ນເນາະ. ບໍ່ໄດ້ ເທົ່າແຕ່ບໍ່ໄດ້ເຮັດສຸກຊື່ໆເນາະ. ເຂົາບໍ່ໄດ້ກິນດິບ ແຕ່ເຂົາບໍ່ກິນສຸກຊື່ໆ. ບໍ່ກ້າເຊື່ອໄປແລ້ວ ເອົາໄປ ຄັກນະ. ເອົາ ບຸນບ້ານເຮົາພີ່ນ້ອງເອີຍ ເພິ່ນວ່າມີຈັ່ງໃດກະຫຼິ້ນກິນໄປນຳກັນເນາະ ບຸນບ້ານເຮົາ. ກະເປັນ ຄັນຊິວ່າແລ້ວກະເປັນປະຫວັດສາດແຫຼະເນາະ ທີ່ມີບຸນຢູ່ບ້ານເພິ່ນ ແລ້ວມີວົງດົນຕີຂະໜາດໃຫຍ່ໆແບບນີ້ມາລົງເນາະ. ຊາວບ້ານກະຊິມີຄວາມຕື່ນຕາຕື່ນໃຈກັບການສະແດງ ແລ້ວກະແສງສີສຽງທີ່ເພິ່ນທຳການສະແດງເນາະ ກັບວົງດົນຕີແກ້ວໂຊກໄຊ. ເປັນວົງໃຫຍ່ສົມຄວນເລີຍ. ເອົາ ຊື້ໄປໃສອັນນີ້? ເອົາແລ້ວ. ຜູ້ສາວກໍປົບກ້ອງ ຜູ້ບ່າວກໍປົບກ້ອງ ປົບ ຜູ້ບ່າວກໍປົບນີ້ເນາະ. ອັນນີ້ຄືວົງດົນຕີພີ່ນ້ອງ ນີ້ ຖືວ່າຈັດເຕັມເລີຍ ໄດ້ຍິນສຽງສົ່ງໄປໄກ 18 ກິໂລແມັດເນາະ. ຢູ່ບ້ານອຸດົມສຸກໄດ້ຍິນເສີຍ ບໍ່ແມ່ນເລື່ອງທຳມະດາເນາະ ວົງດົນຕີແກ້ວໂຊກໄຊ ສຸດຍອດ.